ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບບັນດາທ່ານເຂົ້າສູ່ການລາຍງານຂ່າວຕ່າງປະເທດ. ເຊິ່ງມື້ນີ້ກໍມີຫຼາກຫຼາຍເຫດການທີ່ເກີດຂຶ້ນໃນຕ່າງປະເທດ ນຳມາສະເໜີຕໍ່ກັບບັນດາທ່ານ. ເຊິ່ງໃນຂ່າວທຳອິດນີ້, ສປ ຈີນ ອາຊຽນ ລົງນາມອະນຸສັນຍາວ່າດ້ວຍເຂດການຄ້າເສລີສະບັບ 3.0 ຢ່າງເປັນທາງການ. ວັນທີ 28 ຕຸລານີ້, ໃນໄລຍະຈັດກອງປະຊຸມສຸດຍອດອາຊຽນຄັ້ງທີ 47 ຢູ່ນະຄອນຫຼວງກົວລາລັມເປີ ປະເທດມາເລເຊຍ, ສາທາລະນະລັດປະຊາຊົນຈີນ ແລະ ອາຊຽນ ໄດ້ລົງນາມອະນຸສັນຍາວ່າດ້ວຍເຂດການຄ້າເສລີສະບັບ 3.0 ຢ່າງເປັນທາງການ. ອະນຸສັນຍາວ່າດ້ວຍເຂດການຄ້າເສລີສະບັບ 3.0 ໄດ້ປົກຄຸມເຖິງເກົ້າຂົງເຂດໃຫຍ່, ໄດ້ເພີ່ມຫ້າຂົງເຂດໃໝ່ຄື ເສດຖະກິດດິຈິຕອນ, ເສດຖະກິດສີຂຽວ, ຕ່ອງໂສ້ການສະໜອງເຊື່ອມຈອດກັນ, ການແຂ່ງຂັນກັບການປົກປ້ອງຜູ້ບໍລິໂພກ, ຈຸນລັດວິສາຫະກິດ ແລະ ວິສາຫະກິດຂະໜາດກາງນ້ອຍ. ການລົງນາມດັ່ງກ່າວໄດ້ສ່ອງແສງໃຫ້ເຫັນຄວາມປາດຖະໜາ ແລະ ການເຄື່ອນໄຫວຮ່ວມກັນຂອງສອງຝ່າຍ ທີ່ຕັ້ງໜ້ານຳພາການສ້າງຫຼັກການສາກົນ ແລະ ຊຸກຍູ້ການຮ່ວມມືໃນຂົງເຂດພັດທະນາໃໝ່. ຜູ້ຮັບຜິດຊອບທີ່ກ່ຽວຂ້ອງຂອງກະຊວງການຄ້າຈີນເປີດເຜີຍໃຫ້ຮູ້ວ່າ, ພາຍຫຼັງລົງນາມອະນຸສັນຍາດັ່ງກ່າວແລ້ວ, ສອງຝ່າຍຈະປະຕິບັດລະບຽບການຮັບຮອງຂອງປະເທດຕົນ, ຊຸກຍູ້ໃຫ້ອະນຸສັນຍາມີຜົນບັງຄັບໃຊ້ໂດຍໄວ. ກອງທັບຈີນ ແລະ ອິນເດຍ ໄດ້ຈັດການສົນທະນາລະດັບສາມັນຄັ້ງທີ 23 ຢູ່ເຂດຊາຍແດນອິນເດຍ. ໃນວັນທີ 25 ຕຸລາ 2025 ຜ່ານມາ, ກອງທັບຈີນ ແລະ ອິນເດຍ ໄດ້ຈັດການປຶກສາຫາລືລະດັບສາມັນຄັ້ງທີ 23 ຢູ່ພາກຕາເວັນຕົກຂອງຊາຍແດນທາງດ້ານອິນເດຍ ຂອງຈຸດປະຊຸມມໍໂດຈູຊູເລ. ທັງສອງຝ່າຍໄດ້ມີການສື່ສານຢ່າງກະຕືລືລົ້ນ ແລະ ເລິກເຊິ່ງກ່ຽວກັບການຄວບຄຸມເຂດຕາເວັນຕົກຂອງຊາຍແດນຈີນ-ອິນເດຍ ແລະ ຕົກລົງທີ່ຈະສືບຕໍ່ຮັກສາການສື່ສານ ແລະ ການສົນທະນາຜ່ານຊ່ອງທາງການທະຫານ ແລະ ການທູດ ພາຍໃຕ້ຂໍ້ຕົກລົງທີ່ສຳຄັນຂອງຜູ້ນຳສອງປະເທດ ເພື່ອຮ່ວມກັນຮັກສາສັນຕິພາບ ແລະ ຄວາມສະຫງົບໃນເຂດຊາຍແດນຈີນ-ອິນເດຍ. ທ່ານຜູ້ຊົມ ແລະ ທັງໝົດນັ້ນກໍແມ່ນຂ່າວສານຕ່າງປະເທດທີ່ນຳໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ມາຮອດນີ້ເວລາຂອງການນຳສະເໜີຂ່າວກໍໄດ້ໝົດລົງພຽງເທົ່ານີ້. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ ສະບາຍດີ.